ສະບາຍດີ. ພວກເຮົາເອງມາຈາກມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ພາກວິຊາການທ່ອງທ່ຽວ ແລະ ການໂຮງແຮມ ພາກເຊົ້າປີ 3. ນ້ອງເອງມີຊື່ວ່າ ນາງ ວິລະສອນ ບຸດຕະວົງ. ນ້ອງເອງ ຈອນນີ ສິມມີໄຊ. ແລະ ນ້ອງເອງຊື່ ຊະນານິນ ໄຊຍະທຳ. ໂດຍ ແລະ ນ້ອງເອງຊື່ ປານຄຳ ພູລະຈິດ. ມື້ນີ້ພວກນ້ອງຈະມານຳສະເໜີກ່ຽວກັບສິນຄ້າທີ່ລະນຶກຂອງເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ແລະ ສິນຄ້າທີ່ເຮົາຈະມານຳສະເໜີກໍຄືກາເຟເຮັດໝື່ນປີເນາະ ແລະ ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມກັນ. ທ່ານ ຄຳສິງ ສີຫາເທບ ຜູ້ອຳນວຍການສູນດັ່ງກ່າວ ໃຫ້ຮູ້ວ່າສູນສົ່ງເສີມຜະລິດຕະພັນສິນຄ້າປອດສານພິດສ້າງຕັ້ງຂຶ້ນມາແຕ່ປີ 2004 ທີ່ບ້ານວຽງຈະເລີນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ຢູ່ຄູ່ຄຽງກັບສັງຄົມລາວຈົນມາເຖິງປັດຈຸບັນ. ແຮງຈູງໃຈອັນທຳອິດທີ່ເຮັດໃຫ້ມີສູນດັ່ງກ່າວນີ້ ແມ່ນຍ້ອນການຫັນຈາກທຳມະຊາດໃຫ້ກາຍເປັນສິນຄ້າ, ເພິ່ງຕົນເອງ, ກຸ້ມຕົນເອງ ຕາມນະໂຍບາຍຂອງພັກ ແລະ ລັດຖະບານເຮົາວາງອອກ ເພື່ອແນໃສ່ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາດີຂຶ້ນ, ຄຽງຄູ່ການຮັກສາສູດຕຳລາທີ່ເປັນພູມປັນຍາຂອງບັນພະບຸລຸດລາວ ບໍ່ໃຫ້ເສຍປະໂຫຍດໄປລ້າໆ ແລະ ສິ່ງສຳຄັນສຸດຄືຢາກສົ່ງເສີມຜະລິດຕະພັນພາຍໃນໃຫ້ຫຼາກຫຼາຍ, ເຮັດໃຫ້ຄົນລາວໄດ້ຊົມໃຊ້ຜະລິດຕະພັນຂອງຄົນລາວທີ່ປອດສານພິດ ແລະ ມີສຸຂະພາບທີ່ດີ. ຕະຫຼອດໄລຍະ 15 ປີຜ່ານມາ, ທາງສູນໄດ້ເອົາໃຈໃສ່ຄົ້ນຄວ້າຜະລິດຕະພັນອອກມາແລ້ວ 100 ກວ່າລາຍການ, ເຊິ່ງແບ່ງອອກເປັນຫ້າໝວດຄື ຜະລິດຕະພັນຮັບໃຊ້ໃນຄົວເຮືອນ ເຊັ່ນ ນ້ຳຢາລ້າງຈານ, ນ້ຳຢາລ້າງຫ້ອງນ້ຳ, ນ້ຳຢາຊັກຜ້ານຸ້ມ, ສະບູອາບນ້ຳ. ໝວດທີສອງແມ່ນຜະລິດຕະພັນເພື່ອສຸຂະພາບ ເຊັ່ນ ຊາບຳລຸງໝາກໄຂ່ຫຼັງ, ຊາໝາກຍໍ, ຊາໝາກຂາມປ້ອມ, ຊາຜັກອີຫຸມ, ກາເຟເຫັດໝື່ນປີ ແລະ ຢາບຳລຸງທີ່ເຮັດຈາກເຫັດໝື່ນປີຊະນິດແຄບຊູນອີກດ້ວຍ. ໝວດທີສາມແມ່ນຜະລິດຕະພັນຮັບໃຊ້ກະສິກຳ ເຊັ່ນ ນ້ຳຢາປ້ອງກັນສັດຕູພືດ, ປຸ໋ຍຊີວະພາບອັດເມັດ. ໝວດທີສີ່ ຜະລິດຕະພັນນວດແຜນບູຮານ ແລະ ໝວດທີຫ້າ ແມ່ນຜະລິດຕະພັນພະລັງງານຊີວະພາບ ໂດຍຜະລິດຈາກນ້ຳມັນໝາກເຍົາ, ນ້ຳມັນປາມ ແລະ ອື່ນໆອີກ. ຜະລິດຕະພັນທີ່ໄດ້ຮັບຄວາມນິຍົມທີ່ສຸດໃນປັດຈຸບັນແມ່ນຜະລິດຕະພັນເພື່ອສຸຂະພາບຈາກເຫັດໝື່ນປີ, ທັງເປັນແຄບຊູນ, ຊາ ແລະ ກາເຟ, ໂດຍຜູ້ຕ້ອງການສາມາດເລືອກບໍລິໂພກໄດ້ເລີຍ. ຜູ້ອຳນວຍການສູນດັ່ງກ່າວຍັງໃຫ້ຮູ້ອີກວ່າ ທາງສູນໄດ້ໃຊ້ກົນໄກການຜະລິດຕະພັນກ່ຽວກັບການສົ່ງເສີມກະສິກຳຂອງຊາວບ້ານ ໂດຍບໍ່ໃຫ້ໃສ່ປຸ໋ຍເຄມີໃດໆ ເພື່ອໃຫ້ຜົນຜະລິດປອດສານພິດ. ຊຶ່ງໃນຕໍ່ໜ້ານີ້ ສູນມີແຜນການຂະຫຍາຍສາຂາຈຳໜ່າຍໄປທຸກໆແຂວງໃນທົ່ວປະເທດ ແລະ ສົ່ງອອກຈຳໜ່າຍຢູ່ຕ່າງປະເທດອີກຈຳນວນໜຶ່ງ ແລະ ຄຽງຄູ່ກັນນັ້ນ ທາງສູນຍັງຈະເພີ່ມທະວີການຄົ້ນຄວ້າພັດທະນາຜະລິດຕະພັນໃຫ້ມີຄວາມຫຼາກຫຼາຍໄດ້ມາດຕະຖານສາກົນ ບົນພື້ນຖານຄວາມເປັນເອກະລັກຂອງລາວເຮົາ. ອັນນີ້ລະແມ່ນຜະລິດຕະພັນທຳມະຊາດສ້າງພູມຕ້ານທານ. ຜະລິດຕະພັນທຳມະຊາດສ້າງພູມຕ້ານທານນີ້ ເປົ້າໝາຍຂອງສູນສົ່ງເສີມຂອງພວກເຮົາ ແມ່ນຢາກໃຫ້ຄົນລາວເຮົານີ້ມີພູມຕ້ານທານສູງ. ຖ້າມີພູມຕ້ານທານສູງ ມັນກໍປ້ອງກັນພະຍາດຮ້າຍແຮງຕ່າງໆໄດ້ເນາະ. ດັ່ງນັ້ນ ທາງສູນສົ່ງເສີມຈຶ່ງຄ່ອຍວ່າໄດ້ເອົາຜະລິດຕະພັນທຳມະຊາດນີ້ຫ້າຊະນິດ ມາປຸງເປັນຜະລິດຕະພັນທຳມະຊາດເພີ່ມພູມຕ້ານທານ. ສຸດທ້າຍນີ້ ຖ້າພວກນ້ອງສີ່ຄົນເວົ້າຜິດພາດປະການໃດ ກໍຂໍອະໄພມາໃນ ນະ ທີ່ນີ້ດ້ວຍ. ຂໍຂອບໃຈ.